ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ ສະບາຍດີ FC ທຸກຄົນທີ່ເຄົາລົບ ແລະ ຮັກແພງ. ຕອນນີ້ຜົມຢູ່ທີ່ໝູ່ບ້ານອາວາວ ເມືອງສະໝວຍ ແຂວງສາລະວັນ. ນີ້ບັນຍາກາດໃນໝູ່ບ້ານເພິ່ນ. ຜົມຈະພາພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງ ເຂົ້າໄປຫຼິ້ນໃນໝູ່ບ້ານເພິ່ນ ມາເບິ່ງວິຖີຊີວິດແບບດັ້ງເດີມຂອງຊາວບ້ານເພິ່ນເນາະ. ກໍຊິມີບາງເຮືອນເພິ່ນປ່ຽນແລ້ວ ກໍຄືການກໍ່ການສ້າງເນາະ ເລື່ອງມຸງຫຍ້າ ຫຼື ມຸງອັນອື່ນກໍມີການປ່ຽນແປງເບິດເລີຍ. ໃນໝູ່ບ້ານເພິ່ນນີ້ກໍຈະເປັນໝູ່ບ້ານໜຶ່ງທີ່ອ້ອມຮອບພູຜາປ່າໄມ້ ທຳມະຊາດທີ່ອຸດົມສົມບູນ. ຍາມນີ້ຈະເປັນຍາມເດືອນ 5 ບັນຍາກາດນີ້ຂຽວໆງາມໆ ທຸກຄົນ ຄືທຸກຄົນໄດ້ເຫັນໃນຄລິບນີ້ແຫຼະ. ເປັນແນວໃດກະນັ້ນ ຄົມຈະພາພໍ່ແມ່ພີ່ນ້ອງ ແລະ FC ທຸກຄົນ ຈະເຂົ້າໄປຫຼິ້ນໃນໝູ່ບ້ານເພິ່ນເນາະ. ບາງທີເພິ່ນກໍຊິຢູ່ເຮືອນ ບາງທີເພິ່ນກໍໄປໄຮ່ໄປສວນ ຫຼືວ່າອາຊີບຂອງຊາວບ້ານ ເຂົາເຈົ້າເຮັດໄຮ່ບໍ່ ຫຼືວ່າເຮັດນາ ເປັນແນວໃດກະນັ້ນ ຄົມຈະພາພໍ່ແມ່ພີ່ນ້ອງໄປເບິ່ງນຳກັນເລີຍທຸກຄົນ. ໄປ ໂຕນີ້ຈະເປັນໜອງສະຂອງຊາວບ້ານເພິ່ນເນາະ ບໍ່ຮູ້ວ່າຂອງຜູ້ໃດເປັນເຈົ້າຂອງ. ໂອ້ຍ ປາໃຫຍ່ໆ ເຮົາເຫັນໄປໆມາໆນີ້ ໂອ້ ໜ້າຈະຫຼາຍໄດ໋ເພິ່ນລ້ຽງ ເພາະວ່າໜອງສະເພິ່ນກວ້າງໆເນາະ. ແລ້ວກະທາງເທິງນີ້ຈະເປັນເຮືອນຊານບ້ານແປ້ນຂອງຊາວບ້ານນີ້ເນາະ ຈະເປັນບ້ານອາວາວ. ບ່ອນນີ້ກະຫຍ້າຂຽວໆງາມເລີຍ ແລ້ວກະທາງນັ້ນຈະເປັນທົ່ງນາຂອງຊາວບ້ານ. ອາດເປັນໄປໄດ້ວ່າຊາວບ້ານເພິ່ນນີ້ ອາຊີບນີ້ເຮັດນາ ແລ້ວກະເຮັດສວນມັນຕົ້ນ. ເນື່ອງຈາກວ່າບ້ານເພິ່ນນີ້ເຮົາແນມເຫັນທາງເທິງຈະເປັນພູຜາເນາະ ແຕ່ວ່າຢູ່ກ້ອງມັນມືດ ແຕ່ວ່າບໍ່ເຫັນໄຮ່ຂອງເຂົາເຈົ້າ ເຫັນແຕ່ສວນເນາະນະ. ແລ້ວກະມາທາງນີ້ ແນມເບິ່ງທາງນີ້ກະເຕັມແຕ່ນາຂອງຊາວບ້ານ. ກະເພາະສະນັ້ນເພິ່ນໜ້າຈະເຮັດນາເນາະ ອາຊີບຂອງຊາວບ້ານ. ອັນນີ້ຄືຄົມວ່າ ເມື່ອກີ້ຄົມເຫັນຊາວບ້ານເພິ່ນເອົາຄວາຍໄປໄຖນາເນາະ ໄປທາງພຸ້ນ ຄົມກໍເລີຍນຳເບິ່ງວ່ານາບ່ອນໃດທີ່ເພິ່ນໄຖ ເພາະວ່າຕັ້ງແຕ່ເກີດມາຄົມບໍ່ເຄີຍເຫັນຄວາຍໄຖນາເນາະ. ເຫັນແຕ່ລົດໄຖ ແລ້ວກະເຂົາເຈົ້າເອົາຈົກນະ ຄືຢູ່ບ້ານຄົມເຮັດສອງສາມໄຮ່ ເຮັດແບບພໍມ່ວນຊື່ໆນະ ເອົາຈົກ ຈົກ. ແຕ່ວ່າເຫັນເມື່ອກີ້ເພິ່ນເອົາຄວາຍໄປໄຖໄປພຸ້ນ ແລ້ວນຳມັນໄກໂພດ ເພິ່ນເຂົ້າປ່າພຸ້ນແຫຼະເນາະ ນາເພິ່ນ. ແລ້ວກໍເລີຍຄົມນຳບໍ່ທັນ ເພາະວ່າຄົມຈອດລົດຈັກປະຢູ່ພຸ້ນ ແລ້ວກໍນຳເພິ່ນບໍ່ທັນ. ໂອ້ຍ ເສຍດາຍ. ໃນໝູ່ບ້ານເພິ່ນນີ້ກໍແບບຍັງໃຊ້ຊີວິດແບບເໝືອນ 50 ປີໃນເມື່ອກ່ອນເນາະ. ບາງຄົນຊິວ່າ ເອີຍ ໝູ່ບ້ານເພິ່ນກໍຍັງໃຊ້ຊີວິດແບບເໝືອນ 50 ປີທີ່ປະເທດໄທໃນເມື່ອກ່ອນ ກໍແມ່ນທຸກຄົນເນາະ. ອັນນີ້ຄືຢູ່ປະເທດລາວເຮົາ ແຕ່ວ່າເພິ່ນຍັງໃຊ້ຊີວິດແບບລຽບງ່າຍ. ນີ້ ວິຖີຊີວິດເຮືອນຊານບ້ານແປ້ນ ບ້ານເພິ່ນ ປະມານນີ້ເລີຍ. ຕາກເຂົ້າຢູ່ ໜ້າຈະເປັນເຂົ້ານາເພິ່ນຕາກນີ້ ຄືຄົມເວົ້າເພິ່ນ ຕາມທີ່ເຮົາເບິ່ງນີ້ ໝູ່ບ້ານເພິ່ນນີ້ບໍ່ເຮັດໄຮ່ ເຮັດນາຫຼາຍກວ່າເຮັດໄຮ່. ເຮັດນານີ້ສະດວກເດ້ ມັນກະມີຂໍ້ດີຂໍ້ເສຍແດ່ ແລ້ວກະເຮັດໄຮ່ມັນກະມີຂໍ້ດີຂໍ້ເສຍແດ່ ແຕ່ວ່າຄົມວ່າເຮັດນານີ້ດີກວ່າ. ອັນນີ້ຈະເປັນເຂົ້ານາເພິ່ນຕາກ ແຕ່ວ່າເຮົາສັງເກດນີ້ ໝູ່ບ້ານເພິ່ນນີ້ບໍ່ມີຄົກຕຳເຂົ້າຢູ່ຕໍ່ໜ້າບ້ານ ຄືຈັ່ງຊີ້ໃດ໋. ໂອ້ ເດັກນ້ອຍ ມື້ນີ້ເຮົາກໍບໍ່ມີອັນໃດອັນໜຶ່ງຝາກຕ້ອນໃຫ້ເດັກ. ມາຢູ່ຕານາງ ປະເລີ ນີ້ ເຮົາຖາມວ່າເຮັດຫຍັງ ຫຼິ້ນບໍ່? ນີ້ຄືກອງຕະລ່າງເພິ່ນກໍຟືນທີ່ເພິ່ນເກັບ ແຕ່ວ່າບໍ່ມີຄົກຕຳເຂົ້າອີ່ຫຍັງ. ຖ້າໝູ່ບ້ານເພິ່ນຍັງຕຳເຂົ້າກໍຊິເຫັນຄົກ ເພິ່ນໜ້າຈະເອົາໄປຊີຢູ່ໃກ້ໆນີ້ແຫຼະ ຢູ່ນຳພີ່ນ້ອງເພິ່ນ. ແຕ່ວ່າອັນນີ້ກໍຄືຄົມເວົ້າແຫຼະ ເພິ່ນຕາກ ອັນນີ້ກໍຈະເປັນເຂົ້ານາຂອງຊາວບ້ານເພິ່ນແຫຼະ. ນີ້ເດັກນ້ອຍເນາະ ເພິ່ນນັ່ງຫຼິ້ນ ເຮົາບໍ່ໄດ້ມີຂອງຝາກຂອງຕ້ອນໃຫ້ເພິ່ນນະ ມື້ນີ້ນະ. ເອີຍ ເຂົ້ານານີ້ຕົ້ນເຕ້ຍ ສຸດຍອດ ກຳລັງສຸກພໍດີ ເພິ່ນເຮັດນາແຊງ ກຳລັງຈະເກັບກ່ຽວເນາະ. ຫຼັງຈາກເກັບກ່ຽວນາແຊງແລ້ວ ກໍຕໍ່ນາປີ. ເອົາ ເຮີ້ຍ ເຮີ້ຍ ມາບໍ່ ຄະນະເກຍຊະຣອມ ໂຕ ກະເລາະຈ້າເກ ນີ້ ງົວນີ້ ຖ້າເຮົາບໍ່ລະມັດລະວັງນີ້ ງົວກໍງັບໝົດເລີຍ ແລ້ວບາດນີ້. ເອົາ ໂອ້ຍ ເດັກນ້ອຍກຳລັງມາແຕ່ໂຮງຮຽນພໍດີທຸກຄົນເອີຍເນາະ. ບັນຍາກາດມັນໄດ້ຟີລເລີຍ. ຕອນນີ້ຈັກໂມງວະ? ເດັກນ້ອຍຄືວ່າເລີກໄວ. ບາງທີອາຈານເພິ່ນໜ້າຈະຄາວຽກເນາະ ແຕ່ວ່າ 9 ໂມງອັນນີ້. ແລ້ວບົນກັນຮຽນນີ້ ແລະອາຈານຊະລະ? ອໍ ເອະ ມື້ນີ້ມື້ວັນສຸກ ວັນສຸກແມ່ນແຫຼະ. ເພິ່ນວ່າອາຈານໜ້າຈະໄປປະຊຸມ ປະມານນັ້ນເດ້. ບາງມື້ກໍເຮົາເຂົ້າໃຈ ອາຈານເຂົາເຈົ້າເຂດຊົນນະບົດ ມັນກໍມີວຽກມີງານເມື່ອຜູ້ຫຼັກຜູ້ໃຫຍ່ເຂົ້າມາ. ອັນນີ້ຈະເປັນເສັ້ນທາງ ອັນນ່າ ສາມາດ ມັນມີບ່ອນສາມແຍກຢູ່ພຸ້ນທຸກຄົນເນາະ. ແຍກໄປທາງນີ້ກໍເຮົາສາມາດໄປເມືອງສະໝວຍໄດ້ ແລ້ວກໍໄປຊື່ໄປທາງພຸ້ນກໍໄປເຂດກຸ່ມ 3 ທາງລຸ່ມພຸ້ນແຫຼະ. ສະບາຍດີ ມາຢູ່ໃຕ້ຈ່າ. ເດັກນ້ອຍແຊວໆ ພໍດີ ນີ້ ເພິ່ນກຳລັງມາແຕ່ໂຮງຮຽນເນາະ ໂຮງຮຽນເພິ່ນຢູ່ລຸ່ມພຸ້ນເດ້. ປາດໂທ້ ຊະຣອນານໂນແກະກຸ. ອໍ ແວະແລກິບນາຍັງໄປໄດ້ ອັນວ່າປືດຢູ່ຕາ. ໂອເຄ ໂອ້ ອັນນີ້ຈະເປັນຄືຄົມເວົ້າແຫຼະ ຈະເປັນເຂົ້ານາ. ເຮົາຖາມວ່າເຂົ້າໄຮ່ ໄຮ່ກັບນາໂຕໃດຫຼາຍກວ່າ ແຕ່ວ່າເພິ່ນວ່າຄືກັນເລີຍເນາະ ເຮັດໄຮ່ແດ່ ແລ້ວກໍເຮັດນາແດ່ຈັກໜ່ອຍ. ກິບເອົາແຕ່ກິບແບບ ແບບມວຍມາເລະແບບມາຈິງລັງອັນນີ້. ອັນນັ້ນກໍຈະເປັນເຮືອນຂອງນ້າບ່າວເພິ່ນເລີຍ ແລ້ວກໍເຮືອນຄົວວ່າຊັ້ນຊະ ເຮັດຢູ່ຄົວກິນ ບາງມື້ເພິ່ນກໍຊິນອນຫັ້ນ. ແລ້ວກໍຕົວນີ້ຈະເປັນເຮືອນເພິ່ນຄືກັນແຫຼະນີ້ ເຮືອນຫຼັງຍາວໆເລີຍ. ສະບາຍດີ ເອົາມາຈິຈ້າ. ຈາກອະໄລ ແປວ່າກິນໝາກມ່ວງບໍ່? ນີ້ພໍດີເຫັນເພິ່ນຕັດນີ້ ໝາກມ່ວງອັນນີ້ເນາະ ໃບນີ້ເພິ່ນລິສະຕອນ ເພິ່ນກໍໜ້າຈະໄດ້ໝາກແຫຼະນີ້. ເອົາ ເອົາມາຫັ້ນນະຕາ ເພິ່ນເລີ. ໂອ້ ເດັກນ້ອຍຫຼິ້ນ ຄິດວ່າເດັກນ້ອຍເອົາໃບອັນນີ້ໄປຖິ້ມ ບໍ່ແມ່ນ ຫຼິ້ນເພິ່ນວ່າ. ເອົາ ບ້ານເພິ່ນນີ້ກວ້າງເດ້ ທັງກວ້າງ ແລະ ທັງຫຼາຍຄອບຄົວ. ດຽວຈະພາທຸກຄົນໄປຫຼິ້ນຢູ່ທາງເທິງພຸ້ນ. ເອີຍ ໜ້າຈະມີຜູ້ສາວທາງເທິງ ປົບເບິດເລີຍ. ຜູ້ສາວບໍ່ນີ້? ຕົວນີ້ຈະເປັນມຸງໃບຕອງຄໍເນາະ. ແມ່ນແຫຼະ ຖ້າບໍ່ແມ່ນຕອງຄໍກໍໜ້າຈະເປັນໃບຫວາຍ. ນີ້ ເພິ່ນມຸງ ແຕ່ເກົ່າກໍໜ້າຈະຄືກັນເລີຍທາງນີ້ເນາະ ເຮືອນຫຼັງນີ້. ແຕ່ວ່າປັດຈຸບັນນີ້ ເນື່ອງຈາກວ່າເພິ່ນມີເງິນເນາະ ເພິ່ນກໍຊື້ແບບສັງກະສີ ຊື້ຕົວນີ້ແຫຼະ ກະເບື້ອງສີຂາວຈັ່ງຊີ້ແຫຼະ ມາປ່ຽນຫຼັງຄາໄປເບິດເລີຍ. ເອົາ ເຫັນຄົກຕຳເຂົ້າຢູ່ ເພິ່ນກໍໜ້າຈະຍັງຕຳເຂົ້າປົກກະຕິຢູ່ເດ້ເນາະ ນີ້. ແຕ່ວ່າບ້ານເພິ່ນມີໄຟຟ້າ ມີສັນຍານ ສັນຍານໂທລະສັບເຕັມເລີຍເນາະ. ຢູ່ບ້ານເພິ່ນນີ້ມີອິນເຕີເນັດອີ່ຫຍັງແຫຼະ ໃກ້ໆຕົວເມືອງນະ ແຕ່ວ່າຍັງເຫັນຄົກ ບາງທີເພິ່ນກໍໜ້າຈະເອົາໄວ້ຕຳມັນຕົ້ນອີ່ຫຍັງໃຫ້ເປັດໃຫ້ໄກ່ບໍ່ຊີ້ນະ. ອັນນີ້ຄືໄຟຟ້າ ແລ້ວກະຫຼັກສັນຍານເນາະ ນີ້ ຫຼັກ 5 ຫຼັກ 9 ກໍເຕັມເລີຍຢູ່ທາງນີ້ນະທຸກຄົນ. ແຕ່ວ່າຄົມໃຊ້ເຄືອຂ່າຍຢູນິເທວກໍເຕັມຢູ່ເດ້ເນາະ. ເອົາ ປະມານນີ້ແຫຼະ. ໂອ້ໂຫ ສຸດຍອດ. ບ້ານເພິ່ນນີ້ຮອດທາງພຸ້ນ ເຮົາເຫັນນ້ອຍໆພຸ້ນເນາະ ຢູ່ແຄມທາງພຸ້ນ ນີ້ບ້ານເພິ່ນ. ແລ້ວຕົວນີ້ຈະເປັນໂຮງຮຽນເນາະ ທາງນີ້ຈະເປັນໂຮງຮຽນຂອງຊາວບ້ານ ໜ້າຈະຮຽນຮອດຫ້ອງ ປ.5 ເນາະ. ດຽວຄົມຈະພາພໍ່ແມ່ພີ່ນ້ອງຂຶ້ນໄປຫຼິ້ນທາງເທິງພຸ້ນທຸກຄົນເນາະ. ຕອນນີ້ເຮົາມາທາງນີ້ແດ່ ແຕ່ວ່າຄົມຈະພາພີ່ນ້ອງໄປທາງພຸ້ນ. ໄປ ເດີ່ນນີ້ຈັ່ງແມ່ນຄັກແທ້ ສະອອນແທ້ເດ້ ເດີ່ນບ້ານເພິ່ນເນາະ ງາມໆ. ແລ້ວກະແນມເບິ່ງທາງພີ້ກະເຫັນວິວທິວທັດທຳມະຊາດເນາະ. ຕົວຢ່າງຄືເຮືອນເພິ່ນທາງເທິງນີ້ທຸກຄົນເນາະ. ໂອ້ໂຫ ນີ້ແນມເບິ່ງທາງພີ້ ເຕັມທັງທຳມະຊາດທີ່ອຸດົມສົມບູນ. ຕອນນັ້ນກໍຈະເປັນປ່າໄມ້ເນາະ ປ່າທີ່ອຸດົມສົມບູນ ຂຽວໆງາມໆ ແລ້ວກໍມີທົ່ງນາ ກໍມີໜອງສະເນາະ. ປະມານນີ້ແຫຼະ ຄວາມສຸກຂອງຄົນເຮົາເມື່ອຢູ່ເຂດຊົນນະບົດເນາະ. ໂອ້ໂຫ ອາກາດທີ່ບໍລິສຸດ ສຸດຍອດ ລົມພັດຊິວໆ ເຢັນໆ ທຸກຄົນເອີຍ. ເດັກນ້ອຍ ລົງທາງບັນໄດກໍບໍ່ ລົງທາງໂຮງຢ້ຽມນີ້ລະວັງຕົກ. ນີ້ກໍນ້ອງໝາ ເບິ່ງສີໜ້າມັນໜ້າຈະມັນບໍ່ເຂົ້າໃຈນີ້. ແມ່ນລະ ນ້ອງໝາເພິ່ນໜ້າຈະບໍ່ພໍໃຈເຮົາມາທາງນີ້. ມື້ນີ້ກໍຄືເກົ່າ ມາກັບລູກກັບເມຍເນາະ ມາກັບຄອບຄົວທຸກຄົນ. ທີມງານເພິ່ນກະຊ່ວງນີ້ກໍຈັກໄປໃຜໄປມັນເນາະ ບໍ່ໄດ້ໄປກັບທີມງານຫຼາຍມື້ລະ. ເບິ່ງມັນນຳນີ້ ນ້ອງໝາເພິ່ນນຳ. ກອງຕະລາງເພິ່ນ ໂອ້ຍ ລູກແບ້ ລູກແພະງາມໆ ນີ້ ສອງໂຕ. ເອົາ ໂຕນີ້ຈະເປັນຢາສູບທີ່ຊາວບ້ານເພິ່ນປູກເດ້ ຄືເຂົາເຈົ້າສູບກອກບໍ່ຊີ້ນະ ຈະເປັນສູບກອກນ້ອຍກອກໃຫຍ່. ຖ້າໄປເຂດດາກຈຶງ ເຂດກະລຶມ ເຮົາກໍຊິເຫັນເຂົາເຈົ້າສູບແບບກອກໃຫຍ່ໆ ໃຫຍ່ໆ ເນາະ. ເຂົາເຈົ້າຊິເອົາຢາສູບແບບນີ້ແຫຼະ ແລ້ວເຂົາເຈົ້າຊິມັດໃສ່ ຈະເປັນຫວ້າຍເນາະ ເຊືອກຫວ້າຍນີ້ ມັດໃສ່ຫວ້າຍ ແລ້ວກໍເຮັດຈັ່ງຊີ້ ແລ້ວກໍຕາກເນາະ. ບາງທີເຮົາກໍປະກອງຕະລາງເຮືອນ ມັນຈຶ່ງປອດໄພ. ຄວາມໝາຍປອດໄພກໍຄື ເວລາຝົນຕົກເຮົາກໍບໍ່ກັງວົນເນາະ. ບາງຄົນຢາກໄດ້ໃຫ້ມັນແຫ້ງໄວ ເຂົາເຈົ້າກໍໄປຕາກຢູ່ນອກ. ອໍ ວິຖີຊີວິດຊາວບ້ານຍາມ ຕອນນີ້ກໍບໍ່ ປະມານ 9 ໂມງ ຫຼື 10 ໂມງທຸກຄົນເນາະ. ນາຍານເນາະເອີຍ ນາຍານເນາະ. ອໍ ອັນນີ້ຈະເປັນນາຂອງປ້າເພິ່ນເນາະ. ແຍະຢ່າສອດເດີໂຍ. ປືດນາຍາຕະ ປືດປີໃດ? ຖາມວ່າໂຕນີ້ຈະເປັນນາຂອງປ້າບໍ່ລະ? ແມ່ນ. ຖາມວ່ານາກັບໄຮ່ນີ້ໂຕໃດເຮັດຫຼາຍກວ່າ? ກໍສະເໝີກັນເນາະ. ກໍບໍ່ໄດ້ໝາຍຄວາມວ່າເຮັດນາ 100% ສະແດງວ່າຄົມເຂົ້າໃຈຜິດ ແລ້ວກໍບໍ່ໄດ້ເຮັດໄຮ່ວ່າ 100% 50-50. ກໍຖືວ່າອາຊີບໄຮ່ ເຮັດໄຮ່ແດ່ ແລ້ວກໍເຮັດນາແດ່. ໂອ້ ເດັກນ້ອຍ ບັດນີ້ເຮົາບໍ່ໄດ້ມີເຂົ້າໜອກເຂົ້າໜົມ ບໍ່ໄດ້ມີຂອງຝາກຂອງຕ້ອນໃຫ້ເດັກເລີຍ. ເອົາແລ້ວບາດນີ້ ສະບາຍດີອາຍະ ແຕ່ມາໂຈອາຍະ. ເຮົາຖາມວ່າມາແຕ່ໃສຍ່າ ແປວ່າມາແຕ່ປ່ອຍນ້ຳໃສ່ນາເພິ່ນ ແຕ່ນາເພິ່ນ ນາໂນເກໄງ ໄງກໍເຈາະລະໄງໄທຕະ ຕັກຕອກອະລັງ ໂມຍ ອາຕິຕະອາກາເຈົ້າ. ໂອ້ ເລະຕິເຣຍເລະໄທ ເລະ ຕິເຣຍຄືນໂດວັດກະວະ. ເຮົາຖາມວ່າ ນາເຮົານີ້ນະ ເວລາເຮັດນີ້ ເອົາລົດໄຖໄຖບໍ່ ຫຼືວ່າເອົາຄວາຍ ລະວ່າມືນີ້ແຫຼະຈົກວ່າຊັ້ນ ອັນນັ້ນວິຕິເຣຍ ຄືໄຖຕິເຣຍເລີຍ. ອັນມາ ມາ ງ່າຍວິຕັກຕັກ ຕັກຕັກຕັກ ຕັກ ມາຫາຄືນມາ ມາລະ ມາລະ ອີຕະໂບມ. ບາງຄົນກໍ ເຂົາເຈົ້າວ່າ ແມ່ເຖົ້າເພິ່ນວ່າ ມີລົດຕັກຕອກກໍຊິໜ້າຈະໃສ່ຕັກຕອກໄຖໄດ້ທຸກຄົນ ແຕ່ວ່າຄືຄອບຄົວຍ່າເພິ່ນນີ້ ເອົາຈົກເລີຍ ຈົກເນາະ ກ່ອນຊິໄດ້ເປັນໄຮ່ ກ່ອນຊິໄດ້ເປັນທົ່ງນະ ນາເຮົາ ມັນກໍບໍ່ແມ່ນເລື່ອງງ່າຍໃນການເຮັດນີ້. ໂອ້ໂຫ ບາງຄົນກໍຖາມວ່າເປັນຫຍັງຄືບໍ່ເອົາຄວາຍ ເຂົາເຈົ້າບໍ່ມີຄວາຍ ແຕ່ວ່າຄອບຄົວທີ່ເຮົາເຫັນນີ້ ເຂົາເຈົ້າໜ້າຈະໄປໄຖໄປໄກພຸ້ນນະ ເຮົາເຫັນມື້ເຊົ້ານີ້ນະ ເຮົານຳບໍ່ທັນ. ແລະຫາເຈົ້າ ເຢີ ຂອບໃຈ ຂອບໃຈ. ໂນແກໄກເອີຍກີ້ ເລີຍນະໄກອີວົນຕະກີ້ ໂອເຄ ໄກເອີຍມັນໂດ ມັນໂດ. ກະກຣິ ເຮົາຖາມວ່າເດັກອັນນີ້ ເດັກອັນນີ້ຈະເປັນລູກຂອງປ້າເມື່ອກີ້ບໍ່ ຫຼືວ່າບໍ່ ມີອີກຄົນໜຶ່ງຢູ່ພຸ້ນ ອາໄກອີກັນກະຕະກີ້ ຕະປະໄຕ ເນາະ ບົນກັນເລີຍ. ໂອ້ ມາແຕ່ສວນ ໄດ້ເລີຍກີ້ ແຕ່ງຽວເດີ. ອໍ ໄປແຕ່ເຊົ້າ ເພິ່ນໄປເອົາຄວາຍເນາະ ເຂົ້າປ່າ ແລ້ວກະພໍດີໄປພົກກະຮອກ ໄປພົກນົກ ໄປພົກໜູເລີຍ ແຕ່ວ່າບໍ່ມານ ບໍ່ໄດ້ເນາະ. ໂອ້ຍ ເດັກນ້ອຍນີ້ຕາແພງ ຕາແພງ. ປະມານນີ້ແຫຼະ ທາງນີ້ກໍຈະອ້ອມຮອບທຳມະຊາດທີ່ອຸດົມສົມບູນເນາະ ບັນຍາກາດນີ້ປະມານນີ້ແຫຼະ. ແຕ່ຮຽນຍານວ່າມາ ອາຈະ ອໍ ເຮົາຄິດວ່າຄວາຍເພິ່ນ ບໍ່ແມ່ນເນາະ ເຂົາເຈົ້າມາຜູກປະຢູ່ນີ້ ເພາະວ່າຫຍ້າມັນເຕັມທາງນີ້. ເຂົາເຈົ້າກໍມີສັດລ້ຽງກໍຄືຄວາຍ ແຕ່ວ່າຄວາຍເຂົາເຈົ້າຢູ່ປ່າພຸ້ນໝົດແຫຼະ ວ່າເພິ່ນເອົາໄວ້. ໂອ້ຍ ຜັກບົວ ຫົວຫອມ ທຸກຄົນ ເລີຍ ຜັກບົວຫົວຫອມເພິ່ນປູກປະຢູ່ນີ້ເລີຍ ເວລາອອກມາ ເວລາເຮັດກິນເຮັດຢາກນະ ກໍເອົາອອກເລີຍ. ຜັກແພ້ວ ເຫັນຜັກແພ້ວນີ້ກະຄິດເຖິງແຕ່ຕົ້ມສົວໂລດເນາະ. ສຸດຍອດ ເຕັມເລີຍ ເພິ່ນປູກຢູ່ຕໍ່ໜ້າບ້ານເພິ່ນນີ້. ໂອ້ຍ ຈັ່ງແມ່ນຄັກແທ້ ອຸດົມສົມບູນແທ້. ແນວນີ້ນີ້ບໍ່ຕ້ອງຫາເສຍເງິນໄປຊື້ຢູ່ຕະຫຼາດເນາະ. ປ້າ ວິຖີຊີວິດຄອບຄົວຄັກໆ ຢູ່ເຂດຊົນນະບົດເນາະ. ຟືນເພິ່ນເກັບໄປເລີຍ ເຕັມໆ. ໂນກະແຍະ ມາຈ້າແຍະດຸງເນາະ ອາຍະ. ອໍ ຈະເປັນຍາດຕິພີ່ນ້ອງ ລູກແມ່ເຖົ້າເພິ່ນມີສາມຄົນເນາະ ລູກຊາຍນີ້ ຜູ້ໜຶ່ງອີກຄອບຄົວທາງໜ້າພຸ້ນ ທີສອງ ທີສາມນີ້ແຫຼະ. ອັນນີ້ຈະເປັນ ທຸກຄົນ ອໍ ເຊືອກສະໄໝແຕ່ກີ້ ໂອ້ໂຫ ສະໄໝບູຮານເນາະ ຍັງມີໃຫ້ເຫັນເຊີຍເຊືອກນີ້. ປາໂຕ ມັນຕັດເນາະ ກະມາໄງ ມາໄງເຈາະອາຍະ. ອໍ ເຂົາວ່າເຕີຍແຊ ບໍ່ແມ່ນແຫຼະ ເຕີຍລົດ ກໍໜ້າຈະເອົາໄວ້ມັດງົວມັດຄວາຍນີ້ແຫຼະ. ອໍ ອັນນີ້ເຮົາສັງເກດໄດ້ນີ້ ບໍ່ແມ່ນດ້າຍ ບໍ່ແມ່ນອີ່ຫຍັງເລີຍນີ້ນະ. ໜ້າຈະເປັນແບບອັນຄືເປືອກໄມ້ ເພິ່ນເຮັດສະໄໝແຕ່ກີ້ ແຕ່ກີ້ນີ້ ນີ້ຈະເປັນເປືອກໄມ້. ໂອ້ ນີ້ເຕັມເລີຍ ນີ້. ໂອ້ຍ ຢ່າອັນນີ້ ຢ່າສູບເພິ່ນຕາກຢູ່ເທິງໆນີ້. ອັນນີ້ຄືແຫ້ງແລ້ວ ແຕ່ນີ້ກຳລັງແຫຼະ ກຳລັງຊິແຫ້ງ. ເອົາ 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 ຢ່າກິນເນີ ໝູ່ເປີເລີວາຍເນີ ຢາເນີ. ຂອບອົກຂອບໃຈ. ຖ້າວ່າແນວນັ້ນເດີ ຊິໄປຫຼິ້ນກ່ອນ ຂໍຂອບອົກຂອບໃຈເພິ່ນ. ໂອ້ຍ ມາເທື່ອນີ້ ເຮົາບໍ່ໄດ້ມີຂອງຝາກຂອງຕ້ອນເນາະ ບໍ່ໄດ້ມີຂະໜົມໃຫ້ເດັກນ້ອຍ. ບາງຄົນກໍຊິຖາມວ່າ ແຕ່ບ້ານອາວາວນີ້ໄປຫາບ້ານຄົມເຜົ່າກະໂດໄກບໍ່? 20 ກວ່າຫຼັກເນາະ. ເສັ້ນທາງກະ ຖ້າໃຈບໍ່ລອຍກະໄປບ້ານເຮົານີ້ບໍ່ໄດ້ເດ້ເນາະ ມັນຕ້ອງໃຈລອຍ ເສັ້ນທາງມັນຍາກໆແດ່ໜ້ອຍໜຶ່ງເນາະ ໄປບ້ານຄົມເຜົ່າກະໂດໄປນະພຸ້ນ. ເດັກນ້ອຍ ໂອ້ ເດັກນ້ອຍເຂດຊົນນະບົດນີ້ມັກບໍ່ໃສ່ໂສງເນາະ. ທາງພຸ້ນນີ້ນາຂອງຊາວບ້ານ ໂອ້ຍ ງາມອີ່ຫຼີເນາະ ຂຽວເລີຍເນາະ ທາງພຸ້ນ. ປາໂຕ ສຸດຍອດທຳມະຊາດນີ້ ບັນຍາກາດທຸກຄົນເອີຍ. ນີ້ຄືຄວາມສຸກຂອງເດັກນ້ອຍ ຫຼິ້ນໝາກບີນຳກັນ. ນີ້ສອງຄົນກໍເອົາຢູ່. ບັນຍາກາດມັນໃຫ້ໄດ້ເນາະ ທຳມະຊາດທີ່ສວຍງາມ. ທາງໜ້າພຸ້ນເຢັນໆເນາະ ເຕັມແຕ່ຕົ້ນໄມ້ໃບຫຍ້າສູງໆງາມໆຂຽວໆ ແລ້ວກະມາທາງນີ້ກະເດັກນ້ອຍເນາະ. ບັນຍາກາດມັນໃຫ້ໄດ້ ແລ້ວກໍເລີຍ ນີ້ແຫຼະຄວາມສຸກເດັກນ້ອຍ. ເອົາ ເອົາ ທາງເທິງອີກທຸກຄົນ. ນີ້ ໄດ້ຍິນເດັກນ້ອຍໄອ ຈະເອ. ເອົາ ນີ້ເຮືອນຄົວຂອງຊາວບ້ານເນາະ ໄຕ່ມາພີ້ຈະເປັນເຮືອນຄົວ ຂຶ້ນມາພີ້ຈະເປັນເຮືອນໃຫຍ່ ເຮືອນຫຼັງສູງໆເດ້ເນາະ. ນີ້ ແຕ່ວ່າໂຕນີ້ເຂົາເຈົ້າຊິໃສ່ແບບປູນ. ບາງໝູ່ບ້ານນີ້ເຮົາເຫັນເຂົາເຈົ້າຊິຈອມແບບນີ້ ຊິເປັນກ້ອນຫີນ ແຕ່ອັນນີ້ປູນ ແລ້ວກໍເສົາສູງໆເຮັດນີ້. ໂອ້ໂຫ ສຸດຍອດເລີຍ. ຢ່າຂະໜາດໃດ ເຂົາວ່າເອົາຫຼິ້ນເລີຍບາດນີ້ເດັກນ້ອຍ. ເອົາມັນມາຈັກອັນໃດ ເອົາມັນມາ ຮະ ກວາຍ ຕຸລັນ ຕຸແລງ ກຸແຣນ ກຸແຣນ ກຸແຣນ. ເຮົາຖາມວ່ານ້ອງໝານີ້ຊື່ແນວໃດ ເພິ່ນວ່າກຸແຣນ ກຸແຣນ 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 ກຸແຣນ. ເພາະວ່າຄົມເປັນຄົນທີ່ມັກສັດເດ້. ໂອ້ ກຸແຣນ ກຸແຣນ ກຸແຣນ. ໂອ້ຍ ງາມຫຼາຍທຸກຄົນ. ດຳ ໝາດຳເລີຍ ດຳລ້ວນເລີຍ ຈະເປັນຕົວຜູ້ ນີ້. ກະຕ້ອງຂໍຂອບອົກຂອບໃຈພໍ່ແມ່ພີ່ນ້ອງ ແລະ FC ທີ່ເຄົາລົບ ແລະ ຮັກແພງເນາະ. ສຳລັບໃນຄລິບນີ້ ຄົມໄດ້ມາຫຼິ້ນມາທ່ຽວ ໄດ້ມາສຳຜັດບັນຍາກາດທີ່ເຢັນໆ ສວຍໆ ງາມໆ ຢູ່ເຂດຊົນນະບົດໃນໝູ່ບ້ານ ບ້ານອາວາວ ເກືອບລືມແຫຼະເນາະ ເມືອງສະໝຸຍ ແຂວງສາລະວັນ. ໃນໝູ່ບ້ານນີ້ເປັນຊົນເຜົ່າກະໂດໄດ໋ເນາະ ປະໂກະກະໂດ ການປາກການເວົ້າ ການສື່ສານ ທຸກສິ່ງທຸກຢ່າງຄືຄົມເລີຍເນາະ. ແລະ ອາຊີບຂອງຊາວບ້ານຂອງບ້ານແຫ່ງນີ້ ເຮັດໄຮ່ ແລະ ເຮັດນາ ເຮັດນາ 50% ແລະ ເຮັດໄຮ່ 50%. ການເຮັດໄຮ່ໄຖສວນເນາະ ກໍຄືເຮົາຮູ້ແຫຼະທຸກຄົນ ເຂດນີ້ເຂົາເຈົ້າບໍ່ມີລົດໄຖ ຜູ້ທີ່ມີລົດໄຖກໍໄດ້ໄຖນາ ແຕ່ຜູ້ທີ່ບໍ່ມີລົດໄຖກໍຈຳເປັນຕ້ອງໄດ້ເອົາຈົກ. ອັນນີ້ຄືວິຖີຊີວິດໃນໝູ່ບ້ານອາວາວນະ ທີ່ທຸກຄົນໄດ້ເຫັນໄດ້ຊົມຫັ້ນແຫຼະ. ອ້ອມຮອບໝູ່ບ້ານເພິ່ນກໍທຳມະຊາດທີ່ສວຍງາມ ຂຽວອ່ອນໆນະ. ນີ້ ປ້າ ອ້ອມຮອບພຸ້ນກໍເປັນພູຜາປ່າໄມ້ ງາມແຮງ. ນີ້ຄືໝູ່ບ້ານອາວາວ. ວິຖີຊີວິດເດັກນ້ອຍເນາະ ນີ້ກໍຄືການຫຼິ້ນບີ ການໄປຫາມາສູ່ ກະບ້ານເພິ່ນກໍມີສັນຍານ ມີໂທລະສັບ ມີຫ້ອງນ້ຳ ແລ້ວກໍມີໄຟຟ້າເນາະ ແລ້ວກໍມີນ້ຳທີ່ໄຫຼໃສ່ຊ່ວຍ ແບບນ້ຳເຂົາເຈົ້າດຶງມາແຕ່ພູທຸກຄົນເນາະ ຈະເປັນນ້ຳໂຕໂຢ ເຂົາເຈົ້າເອົາມາແຕ່ພຸ້ນນະ. ເຂົາເຈົ້າບໍ່ໄດ້ໃຊ້ຄຳວ່ານ້ຳບາດານໃດ ຫຼືວ່ານ້ຳປະປາ ເຂົາເຈົ້າບໍ່ມີ. ບາງຄົນກໍຊິຖາມອີກວ່າ ບ້ານເພິ່ນນີ້ການເຊື່ອຖື ເຂົາເຈົ້າເຊື່ອຖືສາສະໜາຫຍັງ? ໃນໝູ່ບ້ານເພິ່ນນີ້ເຂົາເຈົ້າບໍ່ໄດ້ເຊື່ອຖືສາສະໜາ ແຕ່ວ່າການເຊື່ອຖືຜີບັນພະບຸລຸດເນາະ ຜີຍະຍໍພໍ່ແມ່ນຳພາ ເຊື່ອຕັ້ງແຕ່ສະໄໝດັ້ງເດີມ ດັ້ງເດີມນະ ໃນບ້ານເພິ່ນ. ເອົ້າ ຂໍຂອບອົກຂອບໃຈທຸກຄົນຫຼາຍໆເນາະ ໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນ. ຂໍຝາກຕິດຕາມ ຄົມຍັງຢູ່ໃນໝູ່ບ້ານແຫ່ງນີ້ເນາະ ຝາກຕິດຕາມເບິ່ງໃນມື້ອື່ນຕອນແລງ ຄົມຈະມາຖ່າຍທຳ ມາຖ່າຍທອດວິຖີຊີວິດໝູ່ບ້ານເພິ່ນອີກຄັ້ງ. ໄປທຸກຄົນ.